ຕໍ່ພີ່ນ້ອງ ໄປຕໍ່ຈ້າ. ມາຮອດນີ້ແລ້ວພີ່ນ້ອງ ມາແວ່ປ້ຳພີ່ນ້ອງຈ້າ. ຂຶ້ນລົດປະມານສາມຕໍ່ນີ້ແຫຼະພີ່ນ້ອງ ສາມຕໍ່ສີ່ຕໍ່ ອັນຈະເປັນລົດຄັນສຸດທ້າຍພີ່ນ້ອງ. ໄປ ຂຶ້ນລົດຄັນນີ້ຈະໄປຮອດໝ່ອງທີ່ພັກພຸ້ນແຫຼະພີ່ນ້ອງ. ຈັກຮອດຈັກຊົ່ວໂມງກໍບໍ່ຮູ້ພີ່ນ້ອງ ຖ້າມາລຸ້ນກັນວ່າຊິຮອດຈັກຊົ່ວໂມງ. ບັນຍາກາດດີມາກເລີຍຈ້າ ບັນຍາກາດແຈ່ມໃສແຮງພີ່ນ້ອງ. ເດີນທາງມານີ້ພີ່ນ້ອງຈ້າ ມາແວ່ປ້ຳພີ່ນ້ອງ ຍິງຍາວເລີຍຈ້າພີ່ນ້ອງ. ເມື່ອຍພີ່ນ້ອງເອີຍ ຫາກິນແນວແກ້ສູງພີ່ນ້ອງ. ຮູ້ສຶກງ່ວງນອນ ຢາກນອນພີ່ນ້ອງ. ຫາກິນແນວມັນ ກິນໝາກມ່ວງແກ້ງ່ວງ ເມື່ອຍພີ່ນ້ອງເອີຍ. ສືບຕໍ່ ຕອນນີ້ກຳລັງເດີນທາງພີ່ນ້ອງ. ດຽວເຮົາຈະມາລຸ້ນກັນ ເຮົາຊິໄດ້ຮອດແຄມເຮົາຈັກໂມງພີ່ນ້ອງ. ໂອ້ຍ ປະມານນີ້ເລີຍຈ້າ. ຕອນນີ້ກໍແວ່ປ້ຳພີ່ນ້ອງ. ສະບາຍດີຮອບສອງເລີຍຈ້າ EP 2 ພີ່ນ້ອງ ການເດີນທາງຈ້າ. ພວກເຈົ້າບໍ່ເອົາໝາກອັນນັ້ນນະ ໝາກຕົວມັນບໍ່ສົມນະ. ຊື້ໝາກມ່ວງກໍບໍ່ມີແຈ່ວພີ່ນ້ອງ. ຄືເອົາເຄື່ອງປຸງຢູ່ເຮືອນພຸ້ນລະ ແຈ່ວພິກກໍໄດ້. ຢ່າໃຫ້ແມ່ເດີ ໃຫ້ມັນຕ້ອງເອົາຜ້າເປັນເຮືອນໃສ່ມັນບໍ່. ກໍອອກເດີນທາງແລ້ວຈ້າພີ່ນ້ອງ. ຕອນນີ້ຢູ່ໃສກໍບໍ່ຮູ້ພີ່ນ້ອງ. ຕອນນີ້ເປັນເວລາເທົ່າໃດແລ້ວນີ້? ເປັນເວລາ 3 ໂມງ 4 ໂມງຍັງແລ້ວພີ່ນ້ອງ. ໂອ້ຍ ເພື່ອຈະຮອດຈຸດໝາຍປາຍທາງພີ່ນ້ອງ ເໜື່ອຍ. ຍັງບໍ່ຮອດເລີຍພີ່ນ້ອງ. ໂອ້ ຈັກຮອດໃສແລ້ວພີ່ນ້ອງ ຮອດໃສເລີຍ. ຮະ ຮອດໃສແລ້ວ ບໍ່ມີປ້າຍເນາະ ພໍໄດ້ອ່ານ. ບັນຍາກາດກໍມີແສງແດດອ່ອນໆ ພີ່ນ້ອງ. ພວກຍາຍນີ້ລົງແວ່ປ້ຳ ຊື້ຂອງມຸງທອງ ຊື້ຂະໜົມກິນເຫຼັ້ນພີ່ນ້ອງ ຫິວເຂົ້າ. ຢ້ານຄ່ຳພຸ້ນແຫຼະພີ່ນ້ອງເອີຍ ຮອດນະ ເພື່ອຮອດນະ ພໍດີຄ່ຳປຶບເລີຍ. ຂອງໃຜຕົກ? ແມ່ນຫຍັງ? ເພື່ອຊິຮອດ ນັ່ງລົດຈົນດາກດ້ານ. ະເຈົ້າປູກຫຍັງ ໝາກໂມບໍ? ຢາກເດ້ເນາະ. ໂອ້ ເລີ່ມຈ້າ ເລີ່ມຄ່ຳແລ້ວຈ້າພີ່ນ້ອງ ຕາເວັນຄ້ອຍແລ້ວ ກຳລັງກ້າວເຂົ້າສູ່ໂຄລາດພີ່ນ້ອງ ໃກ້ຈະຮອດແລ້ວ ມາຫາກັນຍ່າງ ກຳລັງເຂົ້າໂຄລາດພີ່ນ້ອງ ແຕ່ວ່າບໍ່ໄດ້ລະຮອດໝ່ອງພັກ ຮອດໂຄລາດແລ້ວພີ່ນ້ອງ. ຕອນນີ້ທ້ອງຟ້າກຳລັງຈະມືດແລ້ວ ຕາເວັນກຳລັງຈະຕົກດິນແລ້ວພີ່ນ້ອງ. ເອີຍ ເມື່ອໄຫຣຈະເຖິງ? ເມື່ອຍນັ່ງລົດແລ້ວພີ່ນ້ອງເອີຍ ກວ່າຊິຮອດ. ອາກາດກໍເລີ່ມໜາວຂຶ້ນ ໜາວຂຶ້ນ ເລີ່ມເປັນຫວັດແລ້ວພີ່ນ້ອງ. ໜາວມາກເລີຍຈ້າທຸກຄົນ. ຄັນແນ່ແຕ່ວ່າລົດນະບໍ່ມີແອພີ່ນ້ອງ ແອທຳມະຊາດ ເປີດພັດລົມ ເຮົາເມົາແດ່ພີ່ນ້ອງ ນັ່ງໄກໄດ້ຢູ່ຈ້າ. ຕອນນີ້ເປັນຫວັດແລ້ວພີ່ນ້ອງເອີຍ ອາກາດໜາວ. ຕອນນີ້ເລີ່ມບໍ່ເຫັນແສງແດດແລ້ວຈ້າພີ່ນ້ອງ. ໄປ ຕັດພາບມາບັດນີ້ຄ່ຳແລ້ວຈ້າພີ່ນ້ອງ ຍັງບໍ່ຮອດໝ່ອງຢູ່ຢູ່ ຍັງບໍ່ຮອດແຄມເລີຍພີ່ນ້ອງ ແຕ່ວ່າມືດແລ້ວ. ຕອນນີ້ 8 ໂມງແລ້ວພີ່ນ້ອງ ທຸ່ມໜຶ່ງແລ້ວ ທຸ່ມໜຶ່ງຫຼື 2 ທຸ່ມແລ້ວ 2 ທຸ່ມບໍ 2 ທຸ່ມແລ້ວ. ມືດຕຶ๊ໆເລີຍບາດນີ້ພີ່ນ້ອງ ຍັງບໍ່ຮອດເລີຍ ຍັງບໍ່ຮອດແຄມ. ມືດພີ່ນ້ອງ ພີ່ນ້ອງ ມາຮອດແລ້ວຈ້າພີ່ນ້ອງຈ້າ. ມາຮອດແຕ່ເມື່ອຄືນນີ້ມັນມືດແຮງ ກໍເລີຍບໍ່ໄດ້ຖ່າຍຮູບພີ່ນ້ອງ. ພາກັນອະນາໄມຫ້ອງພີ່ນ້ອງ ຄວັນກຸ້ມໆເລີຍ ກໍເລີຍບໍ່ໄດ້ຖ່າຍພີ່ນ້ອງ ຢ້ານບໍ່ໄດ້ນອນ. ປະໄວ້ຫັ້ນແຫຼະ. ໄປເອົາຟືນມາພີ່ນ້ອງ ພາກັນໄປແບກຟືນມາຍາມມື້ເຊົ້າ ພາກັນດັງໄຟແບກຟືນມາພີ່ນ້ອງ. ແຄມພີ່ນ້ອງ ອັນນີ້ຈະເປັນແຄມໝ່ອງທີ່ສະໃພ້ຢູ່ພີ່ນ້ອງ ຈະເປັນແຄມແບບນີ້ເລີຍ ເໝືອນຮ້ານນ້ອຍເລີຍ ເປັນເບີ ເປັນເບີ ເພິ່ນເຮັດມາໃຫ້ປະມານຈັກຫ້ອງວະ ສອງຫ້ອງ ສາມຫ້ອງ ສີ່ຫ້ອງ ປະມານນີ້ແຫຼະ ເພິ່ນເຮັດໄວ້ສີ່ຫ້ອງ ເຮັດເພີ່ມຫັ້ນນະພີ່ນ້ອງ ມັນກໍເລີຍໃຫຍ່ກວ່າເກົ່າ. ມີຫຼັກຕະປູ ພຸ້ນແຫຼະ ມາພຸ້ນແຫຼະ ມັນບໍ່ມີແນວຕອກ ເອົາໄມ້ມາໄວ້ຊື່ໆ. ອາດຈະເປັນຫ້ອງນ້ຳ ເພິ່ນເຮັດໄວ້ສອງຫ້ອງ. ໂອ້ຍ ໜາວ ຮົກຄັກຮົກແນ່ເນາະ ອັນນີ້ ບໍ່ມີຊຸມເຮົາຢູ່ ແຕ່ກີ້ຊຸມເຮົາເຂົ້າປະຈຳລົດແປດ ໝູນຍຸກໆ. ພື້ນ ໄມ້ອັນນີ້ມັນດັງໄດ້ຢູ່ບໍ່? ບໍ່ ແມ່ນບໍ່? ດັງໄປແລ້ວ ວ່າຊິໄດ້ເອົາຖິ້ມຄືວ່າຫັ້ນແຫຼະ. ເກັບຟືນກ່ອນພີ່ນ້ອງ. ຕາເວັນຂຶ້ນແລ້ວພີ່ນ້ອງ ຕາເວັນຂຶ້ນແລ້ວ ສວຍງາມມາກຈິງໆ ພີ່ນ້ອງເອີຍ. ສວຍມາກເລີຍ. ວ້າວ ສວຍ. ຕອນນີ້ກຳລັງແບບສວນສົນກັນ ທາງໄມ້ທາງຕອກພີ່ນ້ອງເອີຍ ປະມານນີ້ເລີຍຈ້າ. ກຳລັງພາກັນເກັບກັນມ້ຽນກັນເຮັດ ຫ້ອງໃຜຫ້ອງມັນພີ່ນ້ອງ. ມາມື້ແລກກໍຈະປະມານນີ້ພີ່ນ້ອງເອີຍ. ມາເຖິງກໍຈະປະມານນີ້ ໝ່ອງໃດກໍຮົກ ນ້ອງອາບນ້ຳເດ້ພີ່ນ້ອງເອີຍ. ແມ່ຍຸງກໍຫຼາຍໆ ແດງເບິດແຂນ. ເຮີ້ຍ ແດງໝົດເລີຍ ແດງໝົດເລີຍແຂນຊັ້ນ. ອັນນີ້ເປັນໜອງອາບນ້ຳພີ່ນ້ອງ ຮົກແຮງ ຍັງບໍ່ໄດ້ເຄຍພີ່ນ້ອງ ຊິອາບໄດ້ຫຼືບໍ່ກໍບໍ່ຮູ້ຕອນນີ້ນະ ຊິໄດ້ໄປຫາເຄຍພີ່ນ້ອງ ເຄຍຈັດພື້ນທີ່ສາກ່ອນ ອາບນ້ຳໄມ່ໄດ້ຈ້າ ຊັກແຫ້ງກະ ມາແຕ່ຊື້ຂອງພຸ້ນແຫຼະພີ່ນ້ອງ ຊື້ຂອງໃຊ້ ຊິພາພີ່ນ້ອງໄປຕະຫຼາດກ່ອນພີ່ນ້ອງ ໄປຕະຫຼາດ ໄປຊຸບເປີດິນ ດຽວໄປລຸ້ນກັນ ຊິມີຫຍັງແດ່ພີ່ນ້ອງ ຊິໄດ້ຫຍັງແດ່ ຊິໄດ້ຂອງຄົບບໍ່ເນາະພີ່ນ້ອງ. ເບິ່ງນີ້ ດອກບົວເຮົາກໍງາມໆເດ້ພີ່ນ້ອງເອີຍ ເດີ ໜອງບົວປີນີ້ບໍ່ຫຼາຍປານໃດ ໜອງບົວແດງ ໜອງບົວແດງນະຄະທຸກຄົນ ໜອງບົວແດງ ພາກັນໄປຫາຟືນຫາຫຼົວພີ່ນ້ອງ. ໝ່ອງຕາກເຄື່ອງເຮົາກໍຮົກໆ ພີ່ນ້ອງ ອັນນີ້ໝ່ອງຕາກເຄື່ອງເຮົາ ຮົກແຮງ ຮົກແຮງຄ່ະ ຮົກແຮງ. ເອົາລະຈ້າພີ່ນ້ອງ ສາວພັດກໍຊິໄດ້ຈົບຄລິບໄປພຽງເທົ່ານີ້ກ່ອນເດີ ຝາກກົດໄລກົດແຊ ກົດຕິດຕາມ ເປັນກຳລັງໃຈນ້ອງຫຼ້າເຮັດຄລິບຕໍ່ໄປເດີພີ່ນ້ອງເດີ ຖ້າໄປຊົມ EP ໜ້າພີ່ນ້ອງ ບາຍບາຍ.